ສະບາຍດີທຸກຄົນ, ມື້ນີ້ໄພລິນກະຊິໄປຕາມລ່າຫາເຄ້ກລາຊາ ເພື່ອໄປເຊີໄພຣສ໌ວັນເກີດອ້າຍຂອງໄພລິນນັ້ນເອງ. ເຮົາກະຊິເດີນທາງໄປກັບເອື້ອຍໄພຂອງໄພລິນນັ້ນເອງ ກໍຄືລູກສາວອ້າຍຂອງໄພລິນນັ້ນເອງ. ເຮົາຊິຂີ່ລົດແຕ່ບ້ານເພື່ອໄປປາກຊັນ ເພື່ອໄປຫາຊື້ເຄ້ກລາຊາ. ຖາມວ່າຢູ່ບ້ານມີບໍ່? ມີ ແຕ່ຫາກບໍ່ແຊບ ເລີຍຢາກໄປຊື້ມາໃຫ້ອ້າຍໂຕທີ່ມັນແຊບໆ ແລ້ວກະເຮົາໄດ້ກິນນຳ. ແຕ່ກະເກີດແອັກຊີເດັນ ຢາງລົດຮົ່ວ ພີ່ນ້ອງເອີຍ. ບອກໄດ້ເລີຍວ່າຄ່ຳຄືນນີ້ເປັນຄ່ຳຄືນທີ່ແບບ ໂອ້ໂຫ ທໍລະຫົດທົດໂທເຮງເນາະທຸກຄົນເນາະ. ກະຄືແບບອອກມາຄ່ຳແລ້ວ ແຖມຢາງລົດຍັງມາຮົ່ວ ດີແຕ່ວ່າຮ້ານແປງລົດເພິ່ນຍັງເປີດ ຊັ້ນລະແມ່ນແລ້ວແທ້ໆ. ເຮົານະບໍ່ຮູ້ຊິເຮັດເລີຍວ່າ ຢາງລົດເຮົາຊິໄປຈອດໃສ ຫຼືຊິໄດ້ບົດເມືອ ຫຼືຊິໄດ້ໃຫ້ອ້າຍມານຳກັນແທ້. ຄັນມັນມານຳນີ້ຄືບອກເລີຍວ່າຖືກດ່ານີ້ ຢູ່ແຄມທາງແບບນີ້ເລີຍ ມືດຕຶບຕື. ປະມານຕອນນີ້ກໍປະມານ 7 ໂມງ 8 ໂມງແລງ ຫຼືວ່າຕີ 1 ແລ້ວເນາະທຸກຄົນ. ຢູ່ຝັ່ງໄທກະຊິແມ່ນຕີ 1 ບໍ່ ໄພລິນກໍບໍ່ຮູ້. ຖ້າໄພລິນເວົ້າຜິດກໍຕ້ອງກາບຂໍໂທດນຳຫຼາຍໆເດີ. ລົດນີ້ເອົາມາກໍບໍ່ແມ່ນລົດໄພລິນອີກເດ້ນີ້ ເອົາລົດເຂົາເຈົ້າມາ ແຖມຢາງຮົ່ວອີກ. ໂອ້ ບອກເລີຍວ່າ ທໍລະຫົດທົດທູມາກເລີຍ ແບບສູ້ຊີວິດຂະໜາດເລີຍ. ດີແຕ່ອ້າຍເພິ່ນແປງໃຫ້ແປັບດຽວກະແລ້ວ ບໍ່ຮອດ 30 ນາທີເນາະ ເອົາຢາງໃສ່ລະອ້າຍເພິ່ນກະແບບເປັນຊ່າງມືອາຊີບນະ ຫັ້ນແໜ້ນໆໆໃສ່ບຶດດຽວກະແລ້ວ. ເຮົາກະຢືນຖ້ານາຍຊ່າງເພິ່ນແປງລົດແລ້ວ ເຈໜຶ່ງກະຢ້ານຮ້ານເຄ້ກປິດຫັ້ນນະ ຈັກເຂົາຊິປິດ ຫຼືຮ້ານເຄ້ກລາຊາຈັກຊິຢູ່ບໍ່ເລີ ຍັງມາຕາມຫາຫັ້ນນະທຸກຄົນເອີຍ. ຍັງມາລ່າຢູ່ ແຕ່ບໍ່ຮູ້ຮ້ານວ່າຢູ່ບ່ອນເລີ ຮູ້ແຕ່ວ່າມີຂາຍຢູ່ປາກຊັນ ແຕ່ຮູ້ວ່າຊິໄດ້ຫຼືບໍ່ເນາະທຸກຄົນ. ຫຼັງຈາກຖ້າມາດົນເຕີບ ອ້າຍເພິ່ນກະແປງໃຫ້ແລ້ວເປັນທີ່ຮຽບຮ້ອຍ ຫຼືວ່າປ່ຽນຢາງລົດໃຫ້ແລ້ວເປັນທີ່ຮຽບຮ້ອຍ ເຮົາກະຊິຂໍໂຕທຳການໄປຈ່າຍເງິນກ່ອນ. ຫຼັງຈາກທີ່ເຮົາຈ່າຍເງິນແລ້ວ ເຮົາກະຊິເດີນທາງໄປຕາມລ່າຫາເຄ້ກລາຊາເຮົາຕໍ່ເນາະທຸກຄົນເອີຍ. ບອກເລີຍວ່າບໍ່ຮູ້ຈຸດໝາຍປາຍທາງ ຮູ້ແຕ່ວ່າຢູ່ປາກຊັນ ໄປເລື້ອຍໆເນາະ. ເຮົາກະໄດ້ຂີ່ລົດອອກມາແຕ່ບ້ານປະມານ 20 ນາທີ ຫຼື 30 ນາທີໄດ້ເນາະ ຮອດປາກຊັນ. ຫຼັງຈາກເຮົາແປງລົດແປງລາງແລ້ວ ແລ້ວເຮົາກະມາ ເຂົ້າມາໃນເມືອງເນາະທຸກຄົນ ເມືອງປາກຊັນເອງທຸກຄົນ. ເບິ່ງສີໜ້າກະເບິ່ງໂລເຄຊັນໄປນຳ ສີລີກະຕົວະໄປນຳ ພາດຽວລົ້ມດຽວໄປນຳທາງ. ໂອ້ ບອກເລີຍວ່າ ຈັງບັກຊັງຄັກພີ່ນ້ອງເອີຍ ຢູ່ໃນປານງົມເຂັມໃນມະຫາສະໝຸດ ເອົາທາງຊື້ໂລດແລ້ວພີ່ນ້ອງເອີຍ. ຂີ່ລົດໄປທົ່ວເມືອງປາກຊັນ ບໍ່ມີເຄ້ກຂາຍ ບໍ່ແມ່ນບໍ່ມີເຄ້ກຂາຍ ເຄ້ກລາຊາຈັກຢູ່ແຈເລີບໍ່ຮູ້ ປັກໝຸດຕາມໂລເຄຊັນໄປ ຈັກຊິມັນໄປກະເລີບໍ່ຮູ້ເລີຍນະ ບອກເລີຍພີ່ນ້ອງເອີຍ. ຂັບມາໜ້ອຍໜຶ່ງ ເຮົາກະຮອດປ້າຍໂຕນີ້ເນາະທຸກຄົນ ດ່ານປະເພນີ ແລ້ວກະເມືອວຽງໄປຊຽງຂວາງ ອັນນີ້ເນາະທຸກຄົນເນາະ. ແຖວນີ້ລະຢູ່ເຂດບ້ານໄພລິນ ບອກເລີຍວ່າ ອັນນີ້ເຮົາເຂົ້າມາໃນເມືອງກະໃຊ້ເວລາດົນເຕີບ ແຕ່ເຮົາກະພາກັນເຂົ້າມາຫັ້ນນະທຸກຄົນ ເພື່ອມາຫາເຄ້ກແຊບໆ ໄປເຊີໄພຣສ໌ວັນເກີດອ້າຍ ແລ້ວເຮົາກະຫາເລື່ອງກິນເຄ້ກນຳຫັ້ນນະ. ງານກະຄືບໍ່ເຍີະເນາະ ເພາະເຮົາໄປເຊີໄພຣສ໌ອ້າຍຊື່ໆ ຊື້ເຄ້ກໄປເຊີໄພຣສ໌ຊື່ໆຫັ້ນນະທຸກຄົນເອີຍ. ຂີ່ລົດໄປໜ້ອຍໜຶ່ງ ເຮົາກະຮອດອັນບ່ອນສິລິຕົວະເນາະທຸກຄົນ ສິລິຕົວະ ລ້ຽວຫັ້ນລ້ຽວນີ້ ລ້ຽວຊ້າຍລ້ຽວຂວາ ອີກ 200 ເມັດ 800 ເມັດ ເລີກະວ່າກັນໄປເນາະ. ສິລິບອກເລີຍວ່າ ມ່ວນຈົນໄປສຸດທາງນຳລົດ ຂີ່ລົດໄປກະບອກເລີຍວ່າຈັງບັກຊັງຄັກພີ່ນ້ອງເອີຍ. ມາ ມາພີ່ນ້ອງ ມາເບິ່ງນຳກັນ ເສັ້ນທາງເຮົາຊິໄປຊື້ເຄ້ກລາຊາ ຈັກເຮົາຊິໄດ້ເຄ້ກລາຊາ ຫຼືລາຊາຊິໄດ້ເຄ້ກບຸ ບໍ່ຈັກເລີຍພີ່ນ້ອງເອີຍ. ຂີ່ລົດຍາວໆໄປຈົນຮອດອັນສວນສີເນາະ ຜູ້ໃດມາແຕ່ອັນນັ້ນກະຄືຊິເຫັນ ອັນນີ້ລະແມ່ນຄິວລົດໄປຊຽງຂວາງ ເຮົາກະຕ້ອງກາຍໄປອີກ ສິລິບອກວ່າກາຍໄປອີກ ອີກ 800 ເມັດເຖິງຈະເຖິງ. ໄພລິນກະຂີ່ລົດໄປກັບເອື້ອຍ ຂີ່ລົດໄປຈົນສຸດປ່າສຸດເຂົາພຸ້ນແຫຼະພີ່ນ້ອງເອີຍ. ເສັ້ນທາງຢູ່ເມືອງປາກຊັນນີ້ບອກເລີຍວ່າໂຄດມີຫຼາຍທາງ ແຕ່ໃຜບໍ່ຊຳນານນະ ບອກເລີຍວ່າຫຼົງຢ່າງແນ່ນອນ. ລົມກັນວ່າຍັງຊິໄປຊື້ຍຳຈົງຍຳກິນອີ່ຫຍັງຫຼາຍໆຢ່າງເພື່ອໄປກິນເຂົ້ານຳກັນຫັ້ນນະ ແຕ່ສຸດທ້າຍກະຜິດແຜນເນາະພີ່ນ້ອງເນາະ. ມາຕາມຫາເຄ້ກຈົນຮອດ 8 ໂມງແລ້ວ ຕອນນີ້ກະຍັງບໍ່ທັນໄດ້ເຄ້ກເທື່ອພີ່ນ້ອງເອີຍ. ຂີ່ລົດມາຢູ່ດີກະມີຜູ້ບ່າວເອີ້ນເຊີເນາະ ພໍ່ແມ່ພີ່ນ້ອງເອີຍ ບອກເລີຍວ່າງົງທັງສອງນ້ອງເອີຍ ແລະບອກເລີຍວ່າຈັງບັກຊັງຫົວອີກຈົນສຸດທາງ ຫົວຈົນເຈັບທ້ອງຍ້ອນເນາະພີ່ນ້ອງເອີຍ. ບອກເລີຍວ່າເຄ້ກລາຊາມື້ນີ້ໄດ້ຫຼືບໍ່ໄດ້ ຈັ່ງໃດກະຍັງບໍ່ທັນຮູ້ ແຕ່ທີ່ຮູ້ໆຄືເຮົາຂີ່ລົດເລາະທົ່ວເມືອງປາກຊັນຈົນຊິແຈ້ງເອົາທັງຊື່ ຄັນບໍ່ແຈ້ງກະແມ່ນນ້ຳມັນລົດເບິດກ່ອນຫັ້ນນະ. ກ່ອນຊິໄດ້ເຄ້ກປອນໜຶ່ງໄປເຊີໄພຣສ໌ອ້າຍນີ້ ບອກເລີຍວ່າຍາກສົມຄວນ ເພາະວ່າເຮົາບໍ່ຢາກໄດ້ເຄ້ກນ້ອຍທີ່ແບບມັນ ຢາກໃຫ້ມັນແຊບ ເພາະເຮົາຊື້ໄປກິນເລີຍ ຢາກໄປເຊີໄພຣສ໌ວັນເກີດອ້າຍແດ່ ແລ້ວກະກິນນຳເນາະທຸກຄົນເນາະ ເພື່ອບໍ່ເປັນການເສຍຂອງຫັ້ນນະພີ່ນ້ອງເອີຍ. ກະເລີຍຫາໂຕທີ່ແຊບໆແດ່ຈັກໜ້ອຍໜຶ່ງເນາະພີ່ນ້ອງເນາະ. ຫຼັງຈາກຂີ່ລົດມາໄດ້ໜ້ອຍໜຶ່ງ ສິລິກະສັ່ງລ້ຽວອີກແລ້ວພີ່ນ້ອງເອີຍ. ຈັກລ້ຽວໄປທາງໃດບໍ່ຮູ້ ຈັກຊິເຈີບໍ່ເຈີ ມາເຈີທາງເຂົ້າບ້ານພັກພີ່ນ້ອງເອີຍ. ບອກເລີຍວ່າພາກັນຫົວຕຶ້ມຂຶ້ນອີກບາດໜຶ່ງ. ໂອ້ໂຫ ບອກເລີຍ ພາໄປບ້ານພັກອີກໄດ໋ຫັ້ນ. ໂອ້ຍ ພີ່ນ້ອງເອີຍ ທາງເຂົ້າບ້ານພັກ ແຕ່ກະມັນກະໜ້າຈະຊອດຮ້ານນັ້ນຮ້ານ ຮົາກໍຂີ່ລົດໄປເລື້ອຍໆ ຊອກໄປເລື້ອຍໆ ຈັກຮ້ານມັນຢູ່ກະເລີເນາະພີ່ນ້ອງເອີຍ. ມາຮອດບ່ອນປ່າບ່ອນມືດໆໜ້ອຍໜຶ່ງ ມັນກໍບອກວ່າຈຸດໝາຍປາຍທາງຂອງຄຸນຮອດແລ້ວ. ຮອດແລ້ວຢູ່ໃສ? ເບິ່ງຫຼຽວເບິ່ງທາງໃດກໍບໍ່ມີເນາະພີ່ນ້ອງເອີຍ. ແຕ່ສຸດທ້າຍເຮົາກໍບໍ່ໄດ້ເຄ້ກລາຊາເນາະ, ຂີ່ລົດມາຈົນເມື່ອຍ ເຄ້ກລາຊາຈັກຢູ່ໝ່ອງເລີບໍ່ຮູ້ ຮູ້ແຕ່ວ່າເຮົາຫັ້ນຊອກເອົາບໍ່ໄດ້ ແລ້ວເຮົາຊິໄປເອົາຮ້ານເມີເນາະ. ຂີ່ລົດມາຈົນເບິດມື້ ຄວາມຕັ້ງໃຈຄືພາເດວມາຊື້ເຄ້ກລາຊາ ແຕ່ສຸດທ້າຍໄດ້ແຕ່ລາຊານີໄປ. ຄັນວ່າງົມເຂັມໃນມະຫາສະໝຸດກໍຄືຊິງ່າຍກ່ອນຊອກຫາເຄ້ກລາຊາຢູ່ເມືອງປາກຊັນ ພີ່ນ້ອງເອີຍ. ເປັນນຳເຮົາບໍ່ຮູ້ແດ່ບໍ ຫຼືແນວໃດ ບໍ່ຮູ້ຄືດຽວ ບໍ່ເຂົ້າໃຈຄືດຽວເນາະ. ແຕ່ກໍບໍ່ເປັນເລີ ເຮົາຊິມີຮ້ານເຄ້ກສຳຮອງທີ່ເຮົາແນມໆເລັງໆໄວ້ ຢ້ານເຂົາປິດກັບປານນັ້ນ. ແຕ່ກໍໄປເບິ່ງເນາະທຸກຄົນເນາະ. ຍັງຫັນມາລ້ຽວຊ້າຍລ້ຽວຂວາ ຮ້ານເຄ້ກເຮົາກໍຍັງບໍ່ຈື່ຢູ່ດີເນາະພີ່ນ້ອງເອີຍ. ບອກເລີຍວ່າຈັງບັກສັງຄັກພີ່ນ້ອງເອີຍ. ງານນີ້ບອກເລີຍວ່າທັງມ່ວນທັງເມື່ອຍຫົວເນາະພີ່ນ້ອງເອີຍ. ແຕ່ເຮົາກໍບອກວ່າ ລ້ຽວຊ້າຍລ້ຽວຂວາ ລ້ຽວຂວາລ້ຽວຊ້າຍຫັ້ນແຫຼະ. ສຸດທ້າຍເຮົາກໍລ້ຽວໄປເອົາຢູ່ທີ່ຮ້ານເຄ້ກທີ່ເຮົາກາຍມານັ້ນເອງເນາະທຸກຄົນ. ເຮົາລ້ຽວອອກຈາກທາງໂຄ້ງມາໜ້ອຍໜຶ່ງ ກະຊິເຈີຮ້ານເຄ້ກອີກຮ້ານໜຶ່ງທີ່ຢູ່ໝໍ່ໆແຖວນີ້ລະເນາະພີ່ນ້ອງເນາະ. ເຮົາກໍຊິຂີ່ລົດໄປແປັບໜຶ່ງເນາະທຸກຄົນ. ຂີ່ລົດໄປນີ້ທຸກຄົນ ເຈີຮ້ານເຄ້ກແລ້ວ ກໍຄືຮ້ານເຄ້ກຮ້ານນີ້ນີ້ເອງເນາະ. ເຮົາເລັງໄວ້ກໍຄືໄປຫາເຄ້ກລາຊາບໍ່ໄດ້ ແລ້ວເຮົາກໍເຫັນຂີ່ລົດມາຕາມແຄມທາງ ເຮົາກໍເຫັນຮ້ານເຄ້ກຮ້ານນີ້ ເຮົາກໍເລີຍວ່າ ຄັນບໍ່ໄດ້ເຄ້ກລາຊາກໍໜ້າຈະແມ່ນຮ້ານນີ້ແລ້ວລະພີ່ນ້ອງເອີຍ. ຮ້ານເຄ້ກເພິ່ນກໍຊື່ຮ້ານເຄ້ກຈິນດາມະນີເນາະທຸກຄົນ. ໄປ ເຮົາຊິຍ່າງເຂົ້າໄປເລືອກເບິ່ງເຄ້ກ. ໃນທີ່ສຸດເຮົາກໍຮອດຮ້ານ ແລ້ວເຮົາກໍຊິໄດ້ເຄ້ກຫັ້ນນະທຸກຄົນເອີຍ. ແລ້ວກໍມາຖຽງກັນເລື່ອງອັນເຄ້ກເນາະ ເອົາອັນແບບໃດໃຫ້ອ້າຍເນາະ ເອົາຈັ່ງໃດໃຫ້ອ້າຍດີເນາະ ຊີ້ເນາະທຸກຄົນ. ນີ້ໄພລິນເລັງໄວ້ກໍຄືເອລຊາພຸ້ນເດ້ພີ່ນ້ອງເອີຍ. ບອກເລີຍວ່າມຸຕະມຸຕະມິແຮງເນາະ ບໍ່ເອລຊາກໍພຸ້ນແລ້ວ ສີຊົມພູຟຸ້ງຟິ້ງພຸ້ນແລ້ວ. ສຳລັບໄພລິນເອົາໃຫ້ອ້າຍຫັ້ນນະພີ່ນ້ອງເອີຍ. ແຕ່ກໍເປັນໄປຕາມຄາດຜິດເນາະ ກະຢາກໄດ້ປອນໃຫຍ່ຢູ່ ແຕ່ຫາກອັນງົບເຮົາຫຼາຍ. ຖາມວ່າງົບມີບໍ່? ກະມີ ແຕ່ຫາກຢ້ານກິນບໍ່ເບິດນັ້ນເອງເນາະ. ຢ້ານກິນບໍ່ເບິດ ກະເລີຍເອົາປອນນ້ອຍໆເນາະພີ່ນ້ອງເນາະ. ແຕ່ຄວາມໝາຍໄພລິນກະຄືຢາກເອົາປອນໃຫຍ່ໄປເລີຍ ເຫຼືອແລ້ວກະເອົາມ້ຽນເນາະພີ່ນ້ອງເນາະ. ແຕ່ກະນີ້ເລັງໃສ່ພີ້ແຫຼະ ໂຕເຈົ້າຍິງ ເຈົ້າຍິງພີ້ແຫຼະເນາະ. ອ້າຍໄພລິນເປັນຄົນຫ້າວໆນະ ເປັນຄົນແມນໆ ແຕ່ກະເອົາຫວານໆໃຫ້ໄວ້ກ່ອນ. ນີ້ເຮົາກະມາເລືອກເອົາທຽນແດ່ເນາະພີ່ນ້ອງເນາະ. ທຽນກະຄື 92 ປີ ບໍ່ແມ່ນເນາະພີ່ນ້ອງເນາະ ອ້າຍໄພລິນໄດ້ 29 ປີນັ້ນເອງເນາະ. ເຮົາກໍເອົາທຽນ 92 ປີ ບໍ່ແມ່ນ ເອົາທຽນ 29 ປີເນາະ. ເຮົາກໍເລືອກເຄ້ກໄປມາ ຖຽງກັນຢູ່ໄປມາ ເອົາເອລຊາ ເອົາເອລຊາ. ໄພລິນກໍດຽວຊິໄດ້ປອນໃດນັ້ນ ຖ້າເບິ່ງນຳກັນວ່າເຮົາຊິໄດ້ປອນໃດກັນແທ້ ເຮົາຊິໄດ້ເຄ້ກໂຕໃດກັນແທ້. ເບິ່ງເຄ້ກຢູ່ນີ້ປະມານ 20 ນາທີພຸ້ນແລ້ວພີ່ນ້ອງເອີຍ. ບໍ່ແມ່ນ ເບິ່ງແປັບດຽວກໍແລ້ວ. ເລືອກເຄ້ກຢູ່ປະມານນີ້ເນາະ ເຄ້ກຢູ່ບ້ານໄພລິນກໍຊິປະມານນີ້ ມີປອນລາຄາແສນປາຍ 200,000 ປາຍເນາະພີ່ນ້ອງເນາະ. ຕີເປັນເງິນບາດກໍຊິປະມານ 100 ກວ່າບາດ 200 ກວ່າບາດ. ໂຕ 500 ກໍມີ ໂຕເທົ່າໃດກໍມີເນາະພີ່ນ້ອງເນາະ. ໂຕປອນໃຫຍ່ກໍຊິປະມານ 500 500-600 ບາດເນາະ ປະມານນີ້ແຫຼະ. ໄພລິນກໍບໍ່ຈື່ເລດ ບໍ່ຮູ້ເລດເງິນຫັ້ນນະ ໃຜຮູ້ກໍຄອມເມັນບອກໄພລິນເດີ. ລາຄາເລດເງິນທຸກມື້ນີ້ມັນກໍບໍ່ຄົງທີ່ເນາະພີ່ນ້ອງເນາະ. ເບິ່ງເລືອກມີແຕ່ເຄ້ກປອນງາມໆ ອັນນີ້ກໍຄິດວ່າແມ່ນເຈົ້າຂອງຮ້ານ ສຸດທ້າຍເພິ່ນກໍມາຊື້ເຄ້ກຄືກັນກັບເຮົາເນາະພີ່ນ້ອງເນາະ. ເອົາ ບັນເທີງໄປອີກເທື່ອໜຶ່ງ. ເອົາ ພີ່ນ້ອງເອີຍ ເລືອກເຄ້ກເລືອກໄປເລືອກມາ ແລ້ວເຮົາກໍໃຫ້ເຈົ້າຂອງຮ້ານເພິ່ນມາເອົາໃຫ້ ແລ້ວກໍມາເລືອກວັນເກີດໃສ່ 92 ປີ. ອ້າວ ບໍ່ແມ່ນເນາະ 82 ປີ. ໂອ້ ບໍ່ແມ່ນອີກແລ້ວພີ່ນ້ອງເອີຍ 29 ປີເນາະ. ນີ້ເຮົາກໍໄດ້ເຄ້ກແລ້ວ ມາປອນນີ້ນີ້ເອງເນາະພີ່ນ້ອງເນາະ. ປອນມັກເຊີຣີແດງໆ ຂຽນຊື່ໃສ່ວ່າທ່ານ CEO. ເອົາ ຖຽງກັນກໍຂຽນອ້າຍແປັກໃສ່ ຈົບຂ່າວເນາະພີ່ນ້ອງເນາະ. ເອົາ ຍ່າງໄປພີ່ນ້ອງ ຍ່າງໄປເພື່ອໄປຂຽນຊື່ ເພື່ອຈະເອົາເຄ້ກໄປເຊີໄພຣສ໌ອ້າຍຫັ້ນນະພີ່ນ້ອງເອີຍ. ບອກເລີຍວ່າງານນີ້ບັນເທີງສຸດໆເລີຍລະ ງານຄອບຄົວ ງານນ້ອຍໆ ບໍ່ໄດ້ຈັດງານລ້ຽງອີ່ຫຍັງໃຫຍ່ໂຕ ແຄ່ຊື້ເຄ້ກໄປເຊີໄພຣສ໌ອ້າຍເທົ່າຫັ້ນນັ້ນເອງເນາະພີ່ນ້ອງເນາະ. ຮ້ານກໍຊິຢູ່ແຄມທາງປະມານນີ້ເລີຍ ທາງມາກໍຄືຊິແບບເຂົາຈົນຊິປິດຮ້ານແລ້ວ ແຕ່ເຮົາກໍພາກັນມາເນາະ ພາກັນມານີ້ ພາກັນມາ. ເອື້ອຍໄພ ໄພລິນກໍຊິຂຽນຊື່ໃຫ້ ເຂົາເຈົ້າຂຽນຊື່ໃສ່ໜ້າເຄ້ກໃຫ້ວ່າທ່ານປະທານ ອໍ ບໍ່ແມ່ນ ຂຽນຊື່ຄຳວ່າອ້າຍແປັກເນາະພີ່ນ້ອງເນາະ ອ້າຍແປັກຄຳນັ້ນເອງ. ອ້າຍໄພລິນຊື່ແປັກຄຳເດີ. ນີ້ຜູ້ສາວເພິ່ນກໍຊິຂຽນໃຫ້ຢູ່ທາງໃນພຸ້ນເນາະ. ຂຽນຊື່ໃສ່ແລ້ວ ແລ້ວເຮົາກໍຊິເດີນທາງກັບຫັ້ນນະທຸກຄົນ. ກໍຊິແບບສີໜ້າງົງໆ ຢ່າບອກເດີວ່າຂຽນຜິດປອນຫັ້ນນະ ບັນເທີງໂລດເດ້. ຄັນຂຽນຜິດປອນນີ້ ບອກເລີຍຈັງບັກສັງຄັກໂລດແຫຼະ. ເອື້ອຍລາວກໍບອກວ່າ ບໍ່ຜິດ ບໍ່ຜິດ ບໍ່ຜິດແນ່ນອນ ບໍ່ຜິດແນ່ນອນ ເພິ່ນວ່າ ຂອງເຮົາປອນນັ້ນເດີ. ບອກກັນໄປ ຢອກກັນໄປ ຢອກກັນມາ ຢາກໃຫ້ເພິ່ນຫົວນະ. ເຮົາກໍຫົວໄປພວກເຮົາເອງຫັ້ນນະ. ນີ້ທຸກຄົນ ເຮົາກໍວ່າຊິກິນກະແລັມແລ້ວ ແຕ່ກໍບໍ່ກິນດີກວ່າ ເຮົາກໍຊິຍ່າງອອກໄປນອກແລ້ວເນາະ. ຍ່າງມາເບິ່ງເຄ້ກອີກເທື່ອໜຶ່ງວ່າຖືກໃຈລະບໍ່ ຫຼືວ່າຕ້ອງເອົາແບບໃດ. ເຮົາຕ້ອງເອົາເອລຊານະ ໄພລິນຍັງບໍ່ຍອມກັບເອລຊາ ຍັງບໍ່ຍອມກັບເຄ້ກປອນສີຊົມພູ ຊົມພູຢູ່ເນາະ. ໄພລິນຢາກໃຫ້ອ້າຍ ຕະມຸຕະມິ ຫວານແຫວວຊຸ່ມຊື່ນຫັ້ນນະ. ອ້າຍໄພລິນເປັນຄົນແມນໆເດ້ ໄພລິນກໍເລີຍຢາກໃຫ້ແບບຫວານໆແດ່ໜ້ອຍໜຶ່ງ ສັກໜ້ອຍຫັ້ນນະທຸກຄົນເອີຍ. ກໍມາຢືນລົມກັບເອື້ອຍໄພເນາະ ຢືນກັນລົມໄດ້ສັກພັກໜຶ່ງ ເຮົາກໍໄດ້ເຄ້ກມາແລ້ວ ເຮົາກໍຕຽມກັບເຮືອນເພື່ອໄປເຊີໄພວັນເກີດອ້າຍກັນທຸກຄົນ. ເຄ້ກກໍຊິປະມານປອນໜຶ່ງນັ້ນເອງເນາະທຸກຄົນ. ຍ່າງອອກຈາກຮ້ານແລ້ວ ເຮົາກໍຊິທຳການເດີນທາງເມືອເຮືອນທຸກຄົນ. ລົມກັນເມືອນຳທາງ ພາກັນຫົວຮຸ່ມໆເມືອນຳທາງ ບໍ່ມີຄຳວ່າເສົ້າ. ລົມເລື່ອງແຟນເກົ່າເດີ ກໍຍັງບໍ່ມີລືມຜູ້ໃດ ຜູ້ໃດທຸກເອີຍ ພາເດີນເດີນນະ. ກໍເລີຍບອກເລີຍວ່າ ຂີ່ລົດເມືອເຮືອນເນາະ ໄດ້ເຄ້ກແລ້ວເຮົາກໍພາກັນເມືອເຮືອນ. ກ່ອນຊິຮອດເຮືອນກໍບໍ່ແມ່ນຂອງງ່າຍ ອອກມາກໍຖືວ່າໄກເຕີບ ໃຊ້ເວລາ 20 ຫາ 30 ນາທີພຸ້ນໃດ໋ພີ່ນ້ອງເອີຍ ເພື່ອມາຊື້ເຄ້ກຢູ່ໃນນີ້ ຄືແບບທໍລະຫົດທົດທູແຮງພີ່ນ້ອງເອີຍ. ມາຮອດຢາງລົດຍັງບໍ່ໄຫວ ໂອ້ ບອກເລີຍວ່າງານນີ້ບັນເທີງແຮງ ຈັງບັກສັງຄັກພີ່ນ້ອງເອີຍ. ຂີ່ລົດເດີນທາງກັບເຮືອນ ເຮົາກໍຊິມືດໆ ທາງກໍບໍ່ຄ່ອຍອັນນັ້ນປານໃດເນາະ ເພາະວ່າທາງກໍຈະປ່ຽວແດ່ໜ້ອຍໜຶ່ງຫັ້ນນະພີ່ນ້ອງ. ເບິ່ງ ບອກເລີຍວ່າໂຄດເປັນຕາຢ້ານ ແຕ່ກໍບໍ່ເປັນຕາຢ້ານ ເພາະເຮົາມາກັນສອງຄົນ ກໍເລີຍລົມກັນເມືອນຳທາງ ຫົວກັນເມືອນຳທາງ ເວົ້າກັນເມືອນຳທາງ ຈົ່ມກັນເມືອນຳທາງ. ບອກເລີຍວ່າໂຄດມ່ວນ ໂຄດຮາ ແລ້ວກໍໂຄດບັນເທີງອີ່ຫຼີເລີຍພີ່ນ້ອງເອີຍ. ບອກເລີຍວ່າຂີ່ລົດມາບໍ່ມີເສົ້າບໍ່ມີໂສກ ຖາມວ່າເປັນຕາຢ້ານບໍ່? ຕາຢ້ານ ແຕ່ກໍມ່ວນ. ຂີ່ລົດມາລົມກັນໄປຈົນຊິຮອດເຮືອນເນາະ ຈັກຊິຢ້ານເຄ້ກຕົກແດ່ກໍປານນັ້ນ ຢ້ານອັນເຄ້ກເມືອຮອດເຮືອນ ຢ້ານບໍ່ເປັນກິນກໍປານນັ້ນ ຢ້ານມັນເລະກໍປານນັ້ນ. ບອກເລີຍວ່າ ໂອ້ໂຫ ງານນີ້ບັນເທີງ ເມືອຮອດເຮືອນ ບອກເລີຍວ່າຄັນເຄ້ກບໍ່ເປັນກິນນີ້ ເຮີ ພີ່ນ້ອງເອີຍ. ເບິ່ງຫົນທາງເນາະພີ່ນ້ອງເນາະ ເອົາໄວ້ເຈີກັນຢູ່ເຮືອນເດີ ເບິ່ງເສັ້ນທາງແລ້ວເປັນຕາຢ້ານໂພດ. ຫຼັງຈາກທີ່ເຮົາຂັບລົດມາດົນເຕີບ ໄພລິນກໍມາຮອດເຮືອນແລ້ວ. ນີ້ກໍຄືກ່ອງເຄ້ກຂອງເຮົາ ເຮົາຊິໄປແກະເອົາເຄ້ກອອກເນາະພີ່ນ້ອງເນາະ. ຈັກຊິເປັນແນວໃດ ສະພາບເຄ້ກທາງໃນ ຫຼອດຫຼືລ່ວງຍັງບໍ່ຮູ້ເນາະພີ່ນ້ອງເນາະ. ນີ້ເຮົາກໍຊິມາແກະກັນພີ່ນ້ອງ. ນີ້ 92 ປີ ເຮີ ເລກ 2 ໃຊ່ວ່າ. ນີ້ເອົາຂຶ້ນມານີ້ ແລ້ວກໍພາກັນທຳການແກະອອກ ແຖມເພິ່ນກໍທຽນ ທຽນເພິ່ນກໍແຖມໃຫ້. ນີ້ແກະອອກມາກໍເທົ່າຄິດວ່າຊິເລະເນາະທຸກຄົນ ແຕ່ກໍບໍ່ເລະເນາະ. ເຮົາກໍພາກັນມາໄຕ້ທູບໄຕ້ທຽນ ບໍ່ແມ່ນ ເຮົາກໍພາກັນມາໄຕ້ທຽນເພື່ອໄປອາຫານເນາະ ໄປເຊີໄພວັນເກີດອ້າຍເນາະພີ່ນ້ອງເນາະ. ປາດ ໃສ່ 29 ປີ ຫຼື 29 ປີນັ້ນເອງເນາະ. ເຮົາມາອັນເຮືອນຢູ່ຫຼັງຂ້າງໆ ຮ້ານຢູ່ຫຼັງຂ້າງໆ ເຮົາກໍມາຂໍໄຕ້ທຽນຢູ່ນີ້ເພື່ອໄປເຊີໄພອ້າຍ ຢ້ານອ້າຍເຫັນຫັ້ນນະ ວ່າອັນເຮົາລັກໄປຊື້ເຄ້ກມາເນາະທຸກຄົນ. ກໍຊິປະມານນີ້ໄປທຸກຄົນ. ນີ້ກໍຄືຊື່ຂອງໄພລິນ ເອີຍ ບໍ່ແມ່ນ ຊື່ຂອງອ້າຍໄພລິນນັ້ນເອງ ແປະຄຳນັ້ນເອງເນາະພີ່ນ້ອງເນາະ. ເອົາ ຍໍຂຶ້ນທຽນຕົກພີ່ນ້ອງເອີຍ ຍໍຂຶ້ນທຽນຕົກ. ບັດນີ້ເຮັດຈັ່ງໃດບັດນີ້ ແປງທຽນສາກ່ອນເນາະ. 92 ປີເດ້ບັດນີ້ນະ ເຮີ ບອກເລີຍວ່າຄັນໃຫ້ໄພລິນໃສ່ນີ້ບັນເທີງພີ່ນ້ອງເອີຍ. ໃສ່ 29 ປີ ຫຼຸບລົງໄປ ຕັ້ງລະຕັ້ງບໍ່ຢູ່ເນາະພີ່ນ້ອງເນາະ ຕັ້ງບໍ່ຢູ່ ແລ້ວເຮົາກໍສຽບໃສ່ໃໝ່ ສຽບໃສ່ຈັ່ງໃດກໍບໍ່ຢູ່ ສຽບຈັ່ງໃດກໍບໍ່ຢູ່. ໄພລິນກໍເລີຍວ່າຍູ້ເຂົ້າເນາະ ຍູ້ເຂົ້າ ຈັກຖືກບໍ່ຖືກບໍ່ຮູ້ ອັນນີ້ກໍບໍ່ຮູ້ນຳເນາະ. ສຽບໃສ່ 29 ປີ ໂອ້ ບໍ່ຄັກໃຈປານໃດ ໄພລິນຖອດຂຶ້ນມາສຽບແປງ 92 ປີ ບັນເທີງ ແລ້ວກໍພາກັນຫົວ ຕັບເຄ້ກ ແລ້ວກໍພາກັນຫົວໄປພີ່ນ້ອງ ໄປເຊີໄພວັນເກີດອ້າຍກັນພີ່ນ້ອງ. ນີ້ ຫຼັງຈາກເຮົາອອກມາຈາກຮ້ານແລ້ວ ເຮົາກໍຊິມາໄຕ້ທຽນເພື່ອໄປເຊີໄພວັນເກີດອ້າຍ ໄປເຊີໄພວັນເກີດອ້າຍຢູ່ເຮືອນນີ້ພີ່ນ້ອງ 92 ປີ ພີ່ນ້ອງເອີຍ. ບອກເລີຍວ່າຫົວຈົນສຸດທາງ ຊິໄປເຊີໄພວັນເກີດອ້າຍ ແຕ່ກະເຈີອ້າຍເຊີໄພວັນເກີດກັບ ບອກເລີຍວ່າບັນເທີງຈັງບັກສັງຄັກພີ່ນ້ອງເອີຍ. ຍ່າງມາ ຍ່າງມາ ເຮົາກໍຍ່າງມາແຕ່ຮ້ານ ເຮືອນກໍຢູ່ໃກ້ໆນີ້ເນາະພີ່ນ້ອງເນາະ. ນີ້ ຍ່າງມາ ອ້າຍເຊີໄພກັບ ອ້າຍນັ່ງຢູ່ລົດ ບອກເລີຍບັນເທີງ ວ່າຊິໄປເຊີໄພ ແຕ່ສຸດທ້າຍອ້າຍເຊີໄພກັບນັ່ງຢູ່ລົດ ເປີດເຈີແປງລົດຢູ່ພີ່ນ້ອງເອີຍ. ເບິ່ງຊ່ອຍກັນພີ່ນ້ອງເອີຍ ບອກເລີຍວ່າງານນີ້ບັນເທີງ ທັງມ່ວນທັງຢາກຫົວ ຫົວ 29 ປີຍັງບໍ່ພໍ ບໍ່ແມ່ນ ຫົວ 92 ປີຍັງບໍ່ພໍ ຍັງມາບັນເທີງນຳນີ້ ບັກອັນນີ້ມານັ່ງຢູ່ລົດນີ້ພີ່ນ້ອງເອີຍ ຕາຍແລ້ວ. ຊິເຊີໄພວັນເກີດເຂົາ ເຂົາພັດເຊີໄພວັນເກີດກັບພີ່ນ້ອງເອີຍ ເບິ່ງເລີຍ. ໂອ້ຍ ຟ້າເອີຍ ພະເອກຂ້ອຍເນາະ ພີ່ນ້ອງເອີຍ ນັ່ງຢູ່ລົດບໍ່ຍອມລົງມາອີກເດ້ພີ່ນ້ອງ. ໂອ້ ແລ້ວກໍພາກັນຫົວຄາຢູ່ເນາະ ຜົນສຸດທ້າຍກໍພາກັນນັ່ງຢູ່ລົດ ຍັງບໍ່ລົງ ຍັງບໍ່ຍອມລົງມາອີກ. ໂອ້ຍ ຟ້າເອີຍ ລີລາປານພະເອກໜັງນີ້ທຸກຄົນ 92 ປີອີ່ຫຼີເດ້ ບໍ່ໄດ້ປ່ຽນໃຫ້ອີກ ບໍ່ໄດ້ປ່ຽນອາຍຸອີກນະ 92 ປີ. ແຕ່ຄວາມຈິງອ້າຍໄພລິນຄົບຮອບ 29 ປີເນາະ ຖ້າຢູ່ດົນເຕີບເນາະພີ່ນ້ອງ ກະບໍ່ລົງມາຈັກເທື່ອ ຈົນໄດ້ເອີ້ນສາມສີ່ເທື່ອກະຍັງບໍ່ຍອມລົງມາ. ໂອ້ຍ ພະເອກເຍີເອີຍເນາະ ນີ້ລົງມາໄດ້ຈັກເທື່ອ ໂອ້ຍ ຟ້າເອີຍ ຈົນທຽນຈິເບິດຍ້ອນນັ່ງຢູ່ໃນລົດ. ໂອ້ຍ ຍິ້ມເປີຍໆພຸ້ນໃດ໋ເພິ່ນ. ໂອ້ຍ ແປະຄຳຂີ້ໝູກາດ ອາຍຸ 29 ປີແລ້ວເນາະພີ່ນ້ອງເອີຍ ເຖົ້າແລ້ວເກີບເຄິ່ງຄົນແລ້ວພີ່ນ້ອງເອີຍ. ອະທິຖານສາກ່ອນ ຂອບໃຈເດີ ເມຍເພິ່ນກໍບອກວ່າ ຂອບໃຈເດີ ເອົາ ກໍອະທິຖານໄປ ນະໂມຕັດສະພະຄະວະໂຕ ໄດ້ເມຍຈັກຫ້າຄົນເດີ ໄດ້ຄວາມຄິດເພິ່ນນະ. ແລ້ວທຳການເປົ່າເຄ້ກສະເກັດດາວຟຸງປ່ອງ ນີ້ມັນກໍປ່ຽນເອົາ 29 ປີເອີຍ. ໂອ້ຍ ບອກເລີຍວ່າ ອ້າວ ຈັບເຄ້ກໄດ້ແລ້ວກໍໄປ ນີ້ ເອົາ ໄພລິນກໍຊິເຂົ້າໄປໃນເຮືອນ ແລ້ວກໍມາຫົວອັກໆ ເອົາສອງນິ້ວຊູໄປພີ່ນ້ອງເອີຍ. ເຂົ້າໄປໃນເຮືອນນີ້ກໍຄືໜ້າຕາເຄ້ກ ເຮົາກໍມານັ່ງກິນເຄ້ກນຳດຽວເນາະພີ່ນ້ອງເນາະ ມານັ່ງກິນເຄ້ກແລ້ວກໍເມົາມອຍດຽວໄປນຳ ຕັກເຄ້ກເຂົ້າປາກ ບອກເລີຍວ່າ ໄພລິນລົດນ້ຳໜັກຢູ່ ເຊີໄພໄພລິນຄັກ ລົດນ້ຳໜັກຢູ່ ໄດເອັດຢູ່ ອອກກຳລັງກາຍຢູ່ ເພີພັດໄປເອີ້ນວ່າ ເຮົາໄປຫາຊື້ເຄ້ກມາກິນໄປ ວັນເກີດອ້າຍໄດ໋. ໂອ້ ບອກເລີຍວ່າຊັອດຟີລຂະໜາດຕອນນັ້ນພີ່ນ້ອງເອີຍ. ມາເດີ ມາເດີພີ່ນ້ອງ ກິນເຄ້ກນຳໄພລິນນະພີ່ນ້ອງເອີຍ. ມື້ນີ້ວັນເກີດອ້າຍ ແຕ່ກໍບໍ່ໄດ້ພາກັນຈັດອີ່ຫຍັງ ພາກັນຊື້ເຄ້ກມາເປົ່າໃຫ້ຊື່ໆເນາະ. ສຳລັບຄລິບນີ້ກໍບໍ່ໄດ້ມີອີ່ຫຍັງຫຼາຍ ໄພລິນກໍຊິລົງໄວ້ເອົາເພື່ອບັນທຶກໄວ້ເປັນຄວາມຊົງຈຳເນາະ. ສຳລັບມື້ນີ້ກໍຊິຂໍໂຕລາພີ່ລານ້ອງໄປກ່ອນເນາະພີ່ນ້ອງເນາະ ຂໍໄປກິນເຄ້ກກ່ອນເດີພີ່ນ້ອງ ຄາກິນເຄ້ກຢູ່ເນາະ. ສຳລັບມື້ນີ້ຂໍໂຕລາໄປກ່ອນ ຂໍເອີ່ຍຄຳວ່າສະບາຍດີ.